ຄົນ ໃສ່ໝາກເຜັດຕຳຫຼັງ ໃສ່ຕອນ ປາດໂທ້ ປາດ ພໍ່ແມ່ພີ່ນ້ອງ ພຸ້ນ ທາງນັ້ນນີ້ຝົນຕົກ. ໂອ້ ມື້ນີ້ນີ້ເຮົາໄປນອນໄຮ່ ເພາະວ່າເຮົາໄປເຮັດກັບດັກຢູ່ພູ ພໍ່ແມ່ພີ່ນ້ອງເອີຍ. ເມື່ອຍສຸດໆເລີຍ ຍ່າງຕອນເຊົ້າ ເພາະວ່າພວກອ້າຍເຂົາເຈົ້າໄປກ່ອນແລ້ວ ຍັງເຫຼືອແຕ່ເຮົາ. ມາຮອດທ່ຽງແລ້ວ. ລົດຄົນພໍ່ແມ່ພີ່ນ້ອງ. ຕົ້ມນ້ຳເພື່ອເຮົາລວກໜູກັບໄກ່ປ່າເນາະ ພໍ່ແມ່ພີ່ນ້ອງເອີຍ. ນ້ຳເດືອດແລ້ວ ມີແຕ່ເຮົາຊິເລີ່ມໃສ່ໜູເນາະ ວ່າ ເຮົາລ້າງທຳຄວາມສະອາດຊີ້ນກະສຳເລັດຮຽບຮ້ອຍ ມີແຕ່ເຮົາຊິເອົາເມືອຖຽງກ່ອນ ພໍ່ແມ່ພີ່ນ້ອງ ເພາະວ່າຍັງບໍ່ທັນຕັດ. ບາງທີເຮົາຈະເຮັດຫຍອກເນາະ ເພາະວ່າມັນເລີ່ມບູດແລ້ວ. ຖ້າວ່າເຮົາເຮັດຫຍອກນີ້ແຊບ ຫຼືວ່າເຮັດລາມ. ກໍຊິຜັດເນາະ. ກເລີຍ ກິນຫຍອກໜູ. ນີ້ ເຮົາແບ່ງຊີ້ນຮຽບຮ້ອຍນະ ພໍ່ແມ່ພີ່ນ້ອງ. ສ່ວນອັນນີ້ກໍຄືຊີ້ນໜູ ນີ້ກໍຄືຊີ້ນໄກ່ປ່ານີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເພາະວ່າໄກ່ປ່ານີ້ເຮົາອາດຊິກິນຕອນແລງ ບາງທີໜູນີ້ເຮົາໄວ້ຕອນເຊົ້າ ເພາະວ່າເຮົາໄດ້ຖືເອົາໄປໃສ່ແຫວ ຖືເອົາໄປກິນບ່ອນແຫວ ໄດ້ສອງຢ່າງເລີຍ ເມນູຂອງເຮົາ. ເຮັດແບບນີ້ເລີຍ ເພາະວ່າບໍ່ມີຄົນຈັບກ້ອງ ພໍ່ແມ່ພີ່ນ້ອງ. ໂອ້ ບໍ່ປອກຕັດນີ້ບໍ່ຂາດ. ຊີ້ນໜູ. ໂອ້ ບໍ່ຄ່ອຍໝຸ່ນ ກະຢ່າ ຍັງເຮົາຫຍອກອີກ. ຫອມເລີຍ ຈັກໜ້ອຍເຮົາໃສ່ຂ່າ. ເຂົ້າກໍຍັງບໍ່ທັນໜຶ້ງ ມີແຕ່ເຮົາຍັດເຄື່ອງຫອມນີ້ແຫຼະ. ນີ້ ຜັກບົວ ມີຫົວກະທຽມໄປນຳ ຍັດແບບນີ້ເລີຍ. ສ່ວນທີ່ເຫຼືອກໍຄືໝາກເຜັດ ນີ້ ເຜັດຂີ້ໜູ ເຜັດຂີ້ໜູບ້ານເຮົາ ໃສ່ຫຼາຍ ເພາະວ່າໜູນີ້ຄ່ອນຂ້າງເໝັນເນາະ ຄືວ່າໃສ່ຫຼາຍນີ້ດັດເໝັນຄາວ. ຂ່າໃສ່ຟອງໜຶ່ງ. ຂັ້ນຕອນຕໍ່ໄປກໍຄືມີແຕ່ອັດຝານີ້ແຫຼະ ເພາະວ່າເກືອແປ້ງນົວເຮົາຍັງບໍ່ທັນໃສ່ ມີແຕ່ເຮົາໃສ່ບາດດຽວ ບາດມັນສຸກແລ້ວ ເຮົາຈຶ່ງໃສ່ ພຽງແຕ່ເຮົາໃສ່ໝາກເຜັດ. ສ່ວນທີ່ເຫຼືອກໍຄືເຮົາຊິ ນີ້ ຕຳໝາກເຜັດ ແລ້ວກະເຄື່ອງປຸງນີ້ແຫຼະ ເຄື່ອງປຸງໃສ່ໄກ່ປ່າ. ນ້ຳມັນພົ່ນຮຽບຮ້ອຍ ແລ້ວເຮົາຊິໃສ່ຊີ້ນນີ້ແຫຼະ ຊີ້ນໄປກ່ອນ ໃສ່ໝາກເຜັດຕາມຫຼັງ. ໃສ່ເກືອ ໃສ່ແຈ່ວ. ໂອ້ ໄຟບໍ່ຄ່ອຍລຸກ. ຕອນໃສ່ຄາບໍ່ໄດ້ຖ່າຍ. ໂອ້ ລາວ ດູດອກຣານ. ຂຽດ ຂຽດ ພວກອ້າຍສອງຄົນໄດ້ປົນກັນເລີຍ. ມັນກໍສະດັບ ມັນກໍກະເລື່ອງເອົາ ກະຢ່າງ ຊິຕັກຂອງກິນ. ນີ້ພວກເພິ່ນສອງຄົນກໍມາແຕ່ໄປເຫັນກັບຂຽດໄປນຳ. ນີ້ແຫຼະອ້າຍຂອງເຮົາ. ຜູ້ນີ້ເປັນອ້າຍກົກ. ມີແຕ່ເຮົາຊິໄປຫາຢູ່ຖຽງບ່າວເຜືອກເນາະ ພໍ່ແມ່ພີ່ນ້ອງ. ມີແຕ່ເຈີກັນບ່ອນໄຮ່ບ່າວເຜືອກ. ເພິ່ນປູກບ່ອນຖຽງແບບນີ້ແຫຼະ ມັນປົກເລີຍ. ໂອ້ ຄັນຄືປີກາຍປີຊືນນີ້ງາມບ່ອນນີ້ ເພາະວ່າແສງແດດກໍບໍ່ຄ່ອຍມີ. ອັນນີ້ ໂອ້ ເຂົາເຈົ້າມັດ ເຂົາເຮັດຫຍັງເນາະ? ມີຖົງ ເຮົາກໍບໍ່ຮູ້ວ່າເຂົາເຮັດຫຍັງ. ໂອ້ ບັນຍາກາດຍາມແລງມ່ວນຢູ່ ໃຫ້ພີ່ນ້ອງເອີຍ. ປາດ ມ່ວນຂະໜາດ. ຖ້າມາຕັ້ງທີ່ພັກມານອນຢູ່ນີ້ແຮ່ງຄັກ. ສ່ວນໄຮ່ຂອງເຮົາກໍພຸ້ນ ເຫັນບໍ່? ຕົວນັ້ນແຫຼະ ນີ້ ເພາະວ່າເຮົາລົງໄປຈາກພຸ້ນລົງມານີ້ ແລ້ວກະຂຶ້ນຄ່ອຍໄຮ່ເກົ່າຂອງເຂົາ ແລ້ວກະຂຶ້ນມານີ້ເລີຍ. ດຽວເຮົາເລາະເບິ່ງເຂົາ. ປາດ ຫາໂຕ ໂອ້ ມ່ວນດີພໍ່ແມ່ພີ່ນ້ອງເອີຍ. ເຮົາໄປເບິ່ງຖຽງບ່າວເຜືອກ. ປາດ ເຂົ້າໂພດງາມຂະໜາດ. ມີຢູ່ບໍ່ໝາກແຕງຂອງເພິ່ນ? ໂອ້ ຄິດວ່າກະສອບ ຄິດວ່າບ່າວເຜືອກ ທີ່ແທ້ບໍ່ແມ່ນ. ອັນນີ້ ໂອ້ ຂອງເພິ່ນກະ ມັນຕາຍ ມາແຕ່ພຸ້ນ ເພິ່ນເຮັດບ່ອນເຂົ້າໂຕ່ງນ້ຳ. ນີ້ ປາດ ໜ່ວຍນີ້ແຫຼະ ບ່າວປອກຊິຂໍເກັບ ຂໍເກັບໝາກແຕງບ່າວເຜືອກນີ້ແຫຼະ. ໂອ້ ນີ້ຢູ່ ໝາກແຕງຂອງເພິ່ນຫຼາຍ ແຕ່ວ່າເພິ່ນບໍ່ເຫັນມາເກັບ. ອັນນີ້ ປາດ ໝາກແຕງສີຂາວ. ໂອ້ ປາດ ບ່ອນຫັ້ນກໍມີ ພໍ່ແມ່ພີ່ນ້ອງ ຫຼາຍຢູ່ ໝາກແຕງບ່າວເປືອກ. ໂອ້ ນີ້ ໝາກແຕງໝາກໃຫຍ່. ໂອ້ ສວນຫັ້ນກໍແມ່ນເລີຍ. ໂອ້ ມີຫຼາຍນີ້ ງາມຢູ່. ບໍ່ຄືໝາກແຕງເຮົານີ້ ເບິດມີແຕ່ໜູເອົາໄປກິນ. ຕອນໝາກແຕງຍັງນ້ອຍໆ ເພິ່ນມາກັດກິນ. ອັນນີ້ເບິ່ງຄືຂອງບ່າວເປືອກ ໂອເຄແລ້ວສ່ຳນີ້ ພໍໄດ້ມີເກັບກິນຢູ່. ເຂົ້າໂພດນີ້ ສ່ຳນີ້ນີ້ ເອົາກິນໄດ້ນີ້ ຫຼືວ່າຫັກໄດ້. ປາດ ຄວາມງາມ ພໍ່ແມ່ພີ່ນ້ອງເອີຍ. ມາເຫັນຄັ້ງນີ້ນີ້ ພຸ້ນ ໝາກແຕງແຖວຖຽງກໍມີ. ໂອ້ ຄັກຢູ່ ຂອງບ່າວເປືອກ. ອັນນີ້ ຈິງຂອງເຂົາ. ໝາກແຕງນີ້ ບໍ່ວ່າເຮົາຈະໄປທາງໃດນີ້ ເຮົາສາມາດເກັບກິນໄດ້. ຖ້າວ່າເປັນສາລີ ເຮົາບໍ່ສາມາດເອົາກິນຂອງເຂົາ ເພາະວ່າສາລີເປັນເພດຄ້າຍໆຄືເຂົ້ານີ້ແຫຼະ. ເພາະວ່າສາລີມັນເປັນ ເຂົາເຈົ້າເຮັດເຂົ້າກໍໄດ້ ເພາະວ່າໝາກແຕງນີ້ເຂົາບໍ່ໄດ້ເຮັດ. ຄັນວ່າເຮົາເກັບກິນນີ້ ມີແຕ່ເຮົາຂໍເຂົາ ຫຼືວ່າຂໍເກັບກິນນີ້ແຫຼະ ກະປະມານນັ້ນ ຕາມໄດ້ຍິນພໍ່ແມ່ເລົ່າ. ຄັນຄືສາລີນີ້ ເຮົາບໍ່ສາມາດເກັບກິນ. ເຮົາຢູ່ບ່ອນຖຽງໄຮ່ບ່າວເປືອກກະເລີ່ມມືດແລ້ວ. ປາດ ທັງພູມືດຕຶບເລີຍ ແຕ່ວ່າສາຍຕາຂອງເຮົາຍັງແນມເຫັນຢູ່. ຕອນນີ້ກະສຸດມືດເລີຍ ນີ້ ພໍ່ແມ່ພີ່ນ້ອງເອີຍ. ພຸ້ນ ເຫັນດາວທຽມເນາະ ເຫັນບໍ່ ພໍ່ແມ່ພີ່ນ້ອງເອີຍ? ສ່ວນເບື້ອງນີ້ກະຈະມີຕາເວັນ ຫຼືວ່າ ພຸ້ນ ຄືຊິແມ່ນຝົນຕົກຕອນກາງຄືນ. ຕອນນີ້ເຮົາກະເລີ່ມອອກໄປ ອອກໄປທີ່ຫ້ວຍເລີຍ ພໍ່ແມ່ພີ່ນ້ອງ. ນາຍພານຈັດແລ້ວ. ໂອ້ ໂຕໃຫຍ່ ໂຕອ້ອນ. ບ່າວປອກຍິງກີ້ ເຫັນມັນຍ່າງໄປຕາມໄຮ່ນີ້ແຫຼະ ເລາະຫາກິນ. ອັນນັ້ນກົກເຂົ້າເນາະ. ໂຕໃຫຍ່ເລີຍ. ໝາກຂອງເຮົາຍິງອີກ ນີ້ ໝາກເດື່ອໜູມາກິນໃໝ່ໆ. ເຮົານັ່ງເບິ່ງໂທລະສັບນີ້ ເຫັນໂຕຂອງມັນແລ້ວ ມັນມາກິນນີ້ ເຫັນບໍ່? ຮອຍໃໝ່ໆ ມັນກິນເລີຍ.